ອະດີດລັດຖະມົນຕີຊ່ວຍວ່າການກະຊວງກະສິກຳ ແລະ ພັດທະນາຊົນນະບົດຂອງ ສສ ຫວຽດນາມ, ນັ້ນກໍຄືທ່ານ ຫວາງ ວັນທັງ ຖືກສົ່ງຕົວໄປສານເພື່ອໄຕ່ສວນຄະດີ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ອະດີດລັດຖະມົນຕີຊ່ວຍວ່າການກະຊວງກະສິກຳ ແລະ ພັດທະນາຊົນນະບົດຂອງ ສສ ຫວຽດນາມ, ນັ້ນກໍຄືທ່ານ ຫວາງ ວັນທັງ ຖືກສົ່ງຕົວໄປສານເພື່ອໄຕ່ສວນຄະດີ. ໃນ EP ນີ້ເຮົາຈະມາເວົ້າເຖິງການຄໍຣັບຊັນຂອງ ສສ ຫວຽດນາມ, ເຊິ່ງວ່າຫວຽດນາມຖືວ່າເປັນໜຶ່ງໃນປະເທດທີ່ມີຄວາມເຂັ້ມງວດ ແລະ ຈິງຈັງໃນການປາບປາມການຄໍຣັບຊັນ ແລະ ທີ່ສຳຄັນກໍຄືເປັນຮູບປະທຳ, ເຊິ່ງບໍ່ມີການຍົກເວັ້ນແມ້ແຕ່ຜູ້ມີຍົດສູງ ແລະ ຜູ້ມີອຳນາດໃນລັດຖະບານ ຫຼື ໃນປະເທດກໍຕາມ. ເຊິ່ງວ່າໃນຊ່ວງນີ້ເນາະ, ການລົງໂທດພະນັກງານລັດຜູ້ທີ່ມີຍົດສູງໆຂອງຫວຽດນາມ ກໍຖືວ່າມີໃຫ້ເຫັນຖີ່ຂຶ້ນເລື້ອຍໆ. ແຕ່ວ່າຂ້າພະເຈົ້າຈະເວົ້າໃນຫົວຂໍ້ຕໍ່ໄປສຳລັບຄະດີການຄໍຣັບຊັນຂອງ ສສ ຫວຽດນາມ, ເຊິ່ງເປັນຄະດີໃຫຍ່ທີ່ໂລກຮັບຮູ້. ເຊິ່ງວ່າ ສສ ຫວຽດນາມໃນຕອນນີ້ເນາະ ເໝາະແກ່ການເອົາເປັນແບບຢ່າງ ແລະ ນຳໄປປະຕິບັດຕາມສຳລັບປະເທດທີ່ຢາກພັດທະນາ ແລະ ກໍປະເທດທີ່ຢາກກ້າວໜ້າ. ເພາະຫວຽດນາມນີ້ເຂົາຈິງຈັງໃນການປາບປາມການຄໍຣັບຊັນຢູ່ແລ້ວເນາະ, ເພາະວ່າເຂົາຮູ້ຢູ່ແລ້ວວ່າການຄໍຣັບຊັນເປັນບັນຫາຫຼັກທີ່ຖ່ວງດຶງຄວາມຈະເລີນຂອງປະເທດຊາດ. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປເບິ່ງໃນຂ່າວຈາກເພຈດັນຈິຂອງຫວຽດນາມ. ອີງຕາມຄຳຟ້ອງອະດີດລັດຖະມົນຕີຊ່ວຍວ່າການກະຊວງກະສິກຳ ແລະ ພັດທະນາຊົນນະບົດຂອງ ສສ ຫວຽດນາມ, ທ່ານ ຫວາງ ວັນທັງ ຖືກກ່າວຫາວ່າຮ່ວມກັບການນຳຈຳນວນໜຶ່ງ ຮັບເງິນເພື່ອອຳນວຍຄວາມສະດວກໃຫ້ບໍລິສັດ ຫວາງເຢິນ ຊະນະການປະມູນຫ້າສັນຍາໃນສີ່ໂຄງການຊົນລະປະທານ, ເຮັດໃຫ້ເກີດຄວາມເສຍຫາຍຫຼາຍກວ່າ 250,000 ລ້ານດົງ. ໃນຕອນເຊົ້າວັນທີ 30 ມີນາ 2026 ສານປະຊາຊົນນະຄອນຮ່າໂນ້ຍ ໄດ້ເປີດການໄຕ່ສວນຄະດີຂັ້ນຕົ້ນ ຕັດສິນຄະດີອະດີດລັດຖະມົນຕີຊ່ວຍວ່າການກະຊວງກະສິກຳ ແລະ ພັດທະນາຊົນນະບົດ ຊື່ວ່າທ່ານ ຫວາງ ວັນທັງ ພ້ອມກັບຈຳເລີຍອີກ 22 ຄົນ ໃນຄະດີທີ່ເກີດຂຶ້ນຢູ່ບາງຄະນະຄຸ້ມຄອງໂຄງການ ແລະ ລັດວິສາຫະກິດທີ່ກ່ຽວຂ້ອງ. ໃນບັນດາຈຳເລີຍ 23 ຄົນ, ມີ 13 ຄົນສັງກັດກະຊວງກະສິກຳ ແລະ ພັດທະນາຊົນນະບົດ ເຊັ່ນ ທ່ານ ຫວາງ ວັນທັງ, ທ່ານ ເຈິນ ຕົງເງະ ອະດີດຮັກສາການຫົວໜ້າກົມຄຸ້ມຄອງການກໍ່ສ້າງໂຄງການ ແລະ ທ່ານ ງໍ ຫວຽນ ຫາຍແທງ ອະດີດຮອງຫົວໜ້າກົມຄຸ້ມຄອງການກໍ່ສ້າງໂຄງການ ຄວບຕຳແໜ່ງຫົວໜ້າຄະນະຄຸ້ມຄອງໂຄງການ. ທ່ານ ທັງ ຖືກຕັດສິນໃນຂໍ້ຫາຮັບສິນບົນ. ອີງຕາມຄຳຟ້ອງ, ທ່ານ ງໍ ຫວຽນ ວັນເຢິນ ຜູ້ອຳນວຍການບໍລິສັດ ຫວາງເຢິນ ຖືກດຳເນີນຄະດີໃນສາມຂໍ້ຫາ. ໜຶ່ງ, ໃຫ້ສິນບົນ, ລະເມີດກົດລະບຽບກ່ຽວກັບການປະມູນເຮັດໃຫ້ເກີດຜົນກະທົບທີ່ຮ້າຍແຮງ ແລະ ລະເມີດກົດລະບຽບກ່ຽວກັບບັນຊີເຮັດໃຫ້ເກີດຜົນກະທົບທີ່ຮ້າຍແຮງ. ອີງຕາມອົງການໄອຍະການປະຊາຊົນສູງສຸດ, ຄະດີນີ້ກ່ຽວພັນກັບຫ້າສັນຍາປະມູນໃນສີ່ໂຄງການຊົນລະປະທານ, ເຊິ່ງປະກອບມີ ສັນຍາໝາຍເລກ 13 ແລະ 17 ໂຄງການອ່າງເກັບນ້ຳກົງປາກເທືອງ ແຂວງດັກລັກ, ສັນຍາໝາຍເລກ 36 ໂຄງການອ່າງເກັບນ້ຳບານມົງ ແຂວງເງະອານ, ສັນຍາໝາຍເລກ 21 ໂຄງການອ່າງເກັບນ້ຳບານຫຼາຍ ແຂວງລາງເຊິນ, ສັນຍາໝາຍເລກ 17 ໂຄງການອ່າງເກັບນ້ຳກວາງຕາກ ແຂວງຮາບິງ. ສັນຍາເຫຼົ່ານີ້ແມ່ນຄະນະຄຸ້ມຄອງໂຄງການ 1, 2, 4 ແລະ 8 ສັງກັດກະຊວງກະສິກຳ ແລະ ພັດທະນາຊົນນະບົດ ເປັນເຈົ້າຂອງໂຄງການ. ຄຳຟ້ອງກຳນົດວ່າ ໃນຂະບວນການເຂົ້າຮ່ວມການປະມູນ, ຊະນະການປະມູນ ແລະ ການກໍ່ສ້າງ, ທ່ານ ງໍ ຫວຽນ ວັນເຢິນ ໄດ້ສວຍໃຊ້ຄວາມຮູ້ຈັກສ່ວນໂຕກັບການນຳຈຳນວນໜຶ່ງ ສັງກັດກະຊວງກະສິກຳ ແລະ ພັດທະນາຊົນນະບົດ, ໃນນັ້ນມີອະດີດລັດຖະມົນຕີຊ່ວຍວ່າການ ທ່ານ ຫວາງ ວັນທັງ ແລະ ອະດີດຮັກສາການຫົວໜ້າກົມ ເຈິນ ຕົງເງະ ເພື່ອຂໍໃຫ້ຊ່ວຍແນະນຳ ແລະ ສົ່ງຜົນກະທົບຕໍ່ການນຳບັນດາຄະນະຄຸ້ມຄອງໂຄງການ. ຈຳເລີຍທີ່ຊື່ວ່າ ເຢິນ ຖືກກ່າວຫາວ່າໄດ້ຕົກລົງຈ່າຍເງິນເປີເຊັນໃຫ້ກັບບຸກຄົນຈຳນວນໜຶ່ງທີ່ເປັນການນຳ, ເພື່ອໃຫ້ບຸກຄົນເຫຼົ່ານີ້ສັ່ງການໃຫ້ຜູ້ນ້ອຍສະໜອງເອກະສານ ແລະ ບົດຄິດໄລ່ທີ່ໄດ້ຮັບການອະນຸມັດແລ້ວຂອງບັນດາສັນຍາປະມູນໃຫ້ບໍລິສັດ ຫວາງເຢິນ ເພື່ອຈັດເຮັດເອກະສານສະເໜີດ້ານການເງິນ, ອຳນວຍຄວາມສະດວກໃຫ້ລັດວິສາຫະກິດນີ້, ພ້ອມກັບບັນດາຜູ້ຮັບເໝົາເຂົ້າຮ່ວມການປະມູນ ແລະ ຊະນະການປະມູນທັງຫ້າສັນຍາ. ການກະທຳດັ່ງກ່າວຖືກກ່າວຫາວ່າສ້າງຄວາມເສຍຫາຍໃຫ້ແກ່ລັດຫຼາຍກວ່າ 250,000 ລ້ານດົງ. ນອກຈາກການລະເມີດການປະມູນແລ້ວ, ອົງການໄອຍະການຍັງກ່າວຫາວ່າ ໃນຂະບວນການກໍ່ສ້າງ ແລະ ດຳເນີນທຸລະກິດ, ທ່ານ ງໍ ຫວຽນ ວັນເຢິນ ຍັງໄດ້ສັ່ງການໃຫ້ທ່ານ ບຸຍ ກາວ ງໍ ຫວຽນ ແລະ ວູ ທິ ກິມ ລຽນ ສ້າງຕັ້ງບໍລິສັດລູກເຈັດແຫ່ງໃນລະບົບນິເວດທຸລະກິດ, ຈັດເຮັດ ແລະ ນຳໃຊ້ລະບົບບັນຊີສອງລະບົບ. ໃນນັ້ນລະບົບໜຶ່ງແມ່ນບັນທຶກຕົວເລກການຈ່າຍຕົວຈິງເພື່ອຄຸ້ມຄອງພາຍໃນ, ສ່ວນອີກລະບົບໜຶ່ງແມ່ນບັນທຶກຕົວເລກໃນຊອບແວ FAST ໄດ້ຜ່ານການປັບແກ້ ເພື່ອເຮັດໃຫ້ລາຍຈ່າຍຕ່າງໆຖືກຕ້ອງຕາມລະບຽບການ ເພື່ອແຈ້ງ ແລະ ລາຍງານພາສີ. ການກະທຳນີ້ຖືກກຳນົດວ່າລະເມີດກົດໝາຍວ່າດ້ວຍການບັນຊີປີ 2015 ສ້າງຄວາມເສຍຫາຍຕໍ່ຊັບສິນຂອງລັດເກືອບ 100,000 ຕື້ດົງ. ເພື່ອຮັບການໄຕ່ສວນ, ສານໄດ້ຮຽກຕົວບຸກຄົນເກືອບ 60 ຄົນ ທີ່ມີສິດ ແລະ ມີພັນທະກ່ຽວຂ້ອງ. ໃນນັ້ນມີຜູ້ຕາງໜ້າກະຊວງກະສິກຳ ແລະ ສິ່ງແວດລ້ອມ, ກົມຄຸ້ມຄອງການກໍ່ສ້າງໂຄງການ, ບັນດາຄະນະຄຸ້ມຄອງ ແລະ ກໍ່ສ້າງໂຄງການຊົນລະປະທານໝາຍເລກ 1248 ພ້ອມກັບວິສາຫະກິດ ແລະ ທະນາຄານຈຳນວນໜຶ່ງທີ່ກ່ຽວຂ້ອງ. ປະທານສະພາຕັດສິນແມ່ນຜູ້ພິພາກສາ ເລ ກວາງຈຽວ. ຄະດີນີ້ຄາດວ່າຈະໃຊ້ເວລາໄຕ່ສວນຈຳນວນຫຼາຍວັນ. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປເບິ່ງການປາບປາມການຄໍຣັບຊັນໃນ ສສ ຫວຽດນາມ ໃນຊ່ວງທີ່ຜ່ານມາ ມີຄະດີໃດແດ່ທີ່ດັງໆ ແລະ ຊາວໂລກຮັບຮູ້ນຳ. ເຊິ່ງການປາບປາມການສໍ້ລາດບັງຫຼວງໃນຫວຽດນາມ ພາຍໃຕ້ການນຳຂອງທ່ານ ຫງໍ ຫວຽນ ຟູ ຈອງ ເລຂາທິການໃຫຍ່ພັກຄອມມູນິດຫວຽດນາມ ໄດ້ກາຍເປັນປາກົດການທີ່ທົ່ວໂລກຈັບຕາມອງເນາະ ໂດຍໃຊ້ສະໂລແກນທີ່ວ່າ ເຕົາໄຟຮ້ອນ. ນະໂຍບາຍນີ້ມີລັກສະນະທີ່ວ່າບໍ່ມີເຂດຫ້າມ, ບໍ່ມີຂໍ້ຍົກເວັ້ນ. ເຊິ່ງທີ່ຜ່ານມາກໍໄດ້ມີການລົງໂທດຂັ້ນເດັດຂາດຕໍ່ບຸກຄົນລະດັບສູງຂອງປະເທດແບບບໍ່ເຄີຍມີມາກ່ອນ, ຕົວຢ່າງດັ່ງລຸ່ມນີ້. ໜຶ່ງ, ເລີ່ມຕົ້ນທີ່ລະດັບປະທານປະເທດ ກໍຄືວ່າໄດ້ລາອອກ ແລະ ຖືກປິດຕຳແໜ່ງ. ຖືເປັນປະຫວັດສາດການເມືອງ ສສ ຫວຽດນາມ ທີ່ປະທານປະເທດຕ້ອງສະແດງຄວາມຮັບຜິດຊອບຕໍ່ການສໍ້ລາດບັງຫຼວງຂອງລູກນ້ອງ ແລະ ຄົນໃກ້ຊິດ. ທ່ານ ຫງໍ ຫວຽນ ຊວນຟຸກ ລາອອກຈາກຕຳແໜ່ງປະທານປະເທດໃນຕົ້ນປີ 2023 ຍ້ອນມີສ່ວນຮັບຜິດຊອບທາງການເມືອງຕໍ່ການສໍ້ລາດບັງຫຼວງໃນຊ່ວງການລະບາດຂອງໂຄວິດ-19 ແລະ ຕໍ່ມາຈະເປັນທ່ານ ຫວໍ ວັນ ເທືອງ ລາອອກໃນເດືອນມີນາ 2024 ຫຼັງຈາກດຳລົງຕຳແໜ່ງໄດ້ພຽງ 1 ປີ, ຍ້ອນພົບການລະເມີດກົດລະບຽບຂອງພັກໃນສະໄໝທີ່ທ່ານເຄີຍເປັນເລຂາພັກແຂວງກວາງງາຍ ທີ່ເຊື່ອມໂຍງກັບຄະດີກຸ່ມບໍລິສັດຟຸກໂຊນ. ຕໍ່ມາຈະເປັນລະດັບຮອງນາຍົກລັດຖະມົນຕີ, ທ່ານ ຟາມ ບິງມິງ ອະດີດຮອງນາຍົກຜູ້ຊີ້ນຳວຽກງານຕ່າງປະເທດ ຖືກປົດຕຳແໜ່ງໃນປີ 2023 ຍ້ອນມີສ່ວນກ່ຽວຂ້ອງກັບຄະດີຖ້ຽວບິນກູ້ໄພ ທີ່ຄ່າປີ້ຍົນມີລາຄາທີ່ແພງເກີນຈິງໃນຊ່ວງໂຄວິດ ແລະ ຕໍ່ມາຈະເປັນທ່ານ ຫວູ ດຶກ ດາມ ອະດີດຮອງນາຍົກຜູ້ຊີ້ນຳວຽກງານສາທາລະນະສຸກ ຖືກປົດຕຳແໜ່ງໃນໄລຍະດຽວກັນ ຍ້ອນມີຄວາມບົກຜ່ອງໃນການບໍລິຫານຄຸ້ມຄອງຊ່ວງວິກິດໂຄວິດ. ແລະ ຕໍ່ມາຈະເປັນລະດັບກົມການເມືອງ ແລະ ລັດຖະມົນຕີ. ໜຶ່ງ ຈະເປັນທ່ານ ດິງ ລາທັງ ອະດີດກົມການເມືອງ ແລະ ເລຂາພັກນະຄອນໂຮຈິມິນ ຖືກຕັດສິນຈຳຄຸກຫຼາຍສິບປີ ຍ້ອນການບໍລິຫານຜິດພາດ ແລະ ສໍ້ລາດບັງຫຼວງໃນຊ່ວງທີ່ປະທານກຸ່ມບໍລິສັດນ້ຳມັນເປໂຕຣຫວຽດນາມ. ແລະ ຕໍ່ມາຈະເປັນທ່ານ ຫງໍ ຫວຽນ ແທງລອງ ອະດີດລັດຖະມົນຕີກະຊວງສາທາລະນະສຸກ ຖືກຕັດສິນຈຳຄຸກ 18 ປີ ໃນຄະດີຊຸດກວດໂຄວິດ ແລະ ຕໍ່ມາຈະເປັນທ່ານ ຈູ ງອກ ແອງ ອະດີດປະທານຄະນະກຳມະການປະຊາຊົນຮ່າໂນ້ຍ ຖືກຈຳຄຸກຄະດີດຽວກັນ. ແລະ ຕໍ່ມາແມ່ນລະດັບມະຫາເສດຖີຍັກໃຫຍ່ຜູ້ຄຸມອຳນາດທາງເສດຖະກິດ. ຫວຽດນາມສະແດງໃຫ້ເຫັນວ່າແມ້ແຕ່ຄົນທີ່ລ່ຳລວຍທີ່ສຸດກໍຢູ່ພາຍໃຕ້ກົດໝາຍເຊັ່ນກັນ, ຢ່າງເຊັ່ນທ່ານນາງ ເຈືອງ ມິລານ ປະທານກຸ່ມບໍລິສັດ ວັນ ທິງຟັດ ຖືກຕັດສິນປະຫານຊີວິດໃນເດືອນເມສາ 2024 ຄະດີສໍ້ໂກງຊັບຄັ້ງໃຫຍ່ທີ່ສຸດໃນປະຫວັດສາດ, ມູນຄ່າກວ່າ 12,000 ລ້ານໂດລາສະຫະລັດ ຜ່ານທະນາຄານ SCB. ແລະ ຕໍ່ມາກໍຄືທ່ານ ຈິງ ວັນ ກວຽດ ອະດີດປະທານກຸ່ມບໍລິສັດ FLC ເຈົ້າຂອງສາຍການບິນ Bamboo Airways ຖືກຈັບໃນຂໍ້ຫາປັ້ນຫຸ້ນ ແລະ ສໍ້ໂກງນັກລົງທຶນ. ແລະ ບັດນີ້ຫຼາຍຄົນກໍອາດຈະຕັ້ງຄຳຖາມວ່າ ການປາບປາມບັນຫາລະດັບຊາດແບບນີ້ ເປັນຫຍັງຫວຽດນາມຈຶ່ງເຮັດໄດ້? ໜຶ່ງ ກໍເປັນຍ້ອນການຕັດສິນໃຈເດັດຂາດຂອງຜູ້ນຳ. ທ່ານ ຫງໍ ຫວຽນ ຟູ ຈອງ ຖືວ່າການສໍ້ລາດບັງຫຼວງເປັນໄພອັນຕະລາຍຕໍ່ຄວາມຢູ່ລອດຂອງພັກ. ສອງ ກໍຄືການປະຕິຮູບກົດໝາຍ, ການປັບປຸງກົດລະບຽບພາຍໃນພັກໃຫ້ເຂັ້ມງວດ. ບຸກຄົນທີ່ບົກຜ່ອງໃນການບໍລິຫານຕ້ອງລາອອກເພື່ອສະແດງຄວາມຮັບຜິດຊອບໂດຍບໍ່ຕ້ອງລໍຖ້າໃຫ້ຖືກຈັບ. ສາມ ກໍຈະເປັນການສະໜັບສະໜູນຈາກປະຊາຊົນ. ການປາບປາມຜູ້ທີ່ມີອິດທິພົນເຮັດໃຫ້ລັດຖະບານໄດ້ຮັບຄວາມເຊື່ອໝັ້ນຈາກປະຊາຊົນ ແລະ ນັກລົງທຶນຕ່າງປະເທດຫຼາຍຂຶ້ນ. ເຊິ່ງແນວທາງຂອງ ສສ ຫວຽດນາມ ໃນເລື່ອງຂອງການປາບປາມການສໍ້ລາດບັງຫຼວງ ຄວນຢ່າງຍິ່ງທີ່ຫຼາຍໆປະເທດເນາະ ຄວນນຳເອົາໄປເປັນແບບຢ່າງ, ຄວນນຳເອົາໄປສຶກສາ ແລະ ກໍນຳປະຕິບັດໃຫ້ເກີດເປັນຮູບປະທຳ. ເພື່ອກວາດລ້າງປໍລິຊິດໃນລະບົບການເມືອງໃຫ້ໝົດໄປ, ເພື່ອປ້ອງກັນການຮົ່ວໄຫຼຂອງງົບປະມານທີ່ບໍ່ກໍ່ໃຫ້ເກີດຜົນປະໂຫຍດສຳລັບສ່ວນລວມ. ແລະ ທີ່ຜ່ານໄປກໍຈະເປັນຂ່າວຈາກປະເທດເພື່ອນບ້ານຂອງເຮົາ, ນັ້ນກໍຄືຫວຽດນາມ. ທຸກຄົນຄິດເຫັນແນວໃດກັບຂ່າວນີ້ເນາະ? ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ. ຢາກປະກອບສ່ວນ ຫຼືວ່າຢາກຕຳໜິຕິຕຽນ ກໍຢ່າລືມຝາກໄວ້. ແລະ ທີ່ສຳຄັນກໍຄືຢ່າລືມກົດຕິດຕາມຊ່ອງເພື່ອເປັນກຳລັງໃຈໃຫ້ກັນແດ່ເດີ້. ຂໍຂອບໃຈ.